ເຮົາຈັບທ່ານັ່ງເຮົາພໍດີແລ້ວ ເຮົາກໍສັງລວມໃຈເຮົາມາຢູ່ກັບລົມຫາຍໃຈຢູ່ທີ່ປາຍດັງຂອງເຮົາລະ. ດຶງຄວາມຮູ້ສຶກທັງໝົດໃຫ້ມັນຢູ່ທີ່ປາຍດັງ ແລ້ວກໍຫາຍໃຈເຂົ້າກໍຮູ້ ຫາຍໃຈອອກກໍຮູ້ ຫາຍໃຈເຂົ້າກໍຮູ້ ຫາຍໃຈອອກກໍຮູ້. ສັງເກດເບິ່ງລົມຫາຍໃຈ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ. ນົບມື. ຂ້າພະເຈົ້າ ຂ້າພະເຈົ້າ ຂໍຕັ້ງຈິດ ຂໍຕັ້ງຈິດ ດ້ວຍເດຊະບຸນ ດ້ວຍເດຊະບຸນ ທີ່ພວກຂ້າພະເຈົ້າ ທີ່ພວກຂ້າພະເຈົ້າ ໄດ້ກະທຳ ໄດ້ກະທຳ ໃນວັນນີ້ ໃນວັນນີ້ ຂໍໃຫ້ຂ້າພະເຈົ້າ ຂໍໃຫ້ຂ້າພະເຈົ້າ ຈົ່ງມີຄວາມສຸກ ຈົ່ງມີຄວາມສຸກ ຂໍໃຫ້ພໍ່ ແລະ ແມ່ ຂໍໃຫ້ພໍ່ ແລະ ແມ່ ຂອງຂ້າພະເຈົ້າ ຂອງຂ້າພະເຈົ້າ ຈົ່ງມີຄວາມສຸກ ຈົ່ງມີຄວາມສຸກ ຂໍໃຫ້ຍາດພີ່ນ້ອງ ຂໍໃຫ້ຍາດພີ່ນ້ອງ ໝູ່ເພື່ອນ ໝູ່ເພື່ອນ ເຈົ້າກຳນາຍເວນ ເຈົ້າກຳນາຍເວນ ຂອງຂ້າພະເຈົ້າ ຂອງຂ້າພະເຈົ້າ ຈົ່ງມີຄວາມສຸກ ຈົ່ງມີຄວາມສຸກ ຂໍໃຫ້ເຫຼົ່າເທວະດາ ຂໍໃຫ້ເຫຼົ່າເທວະດາ ແລະ ສັບພະສັດທັງຫຼາຍ ແລະ ສັບພະສັດທັງຫຼາຍ ຈົ່ງມີຄວາມສຸກ ຈົ່ງມີຄວາມສຸກ ຢ່າໄດ້ບຽດບຽນ ຢ່າໄດ້ບຽດບຽນ ຢ່າໄດ້ພະຍາບາດ ຢ່າໄດ້ພະຍາບາດ ເຊິ່ງກັນແລະກັນ ເຊິ່ງກັນແລະກັນ ຈົ່ງພົ້ນຈາກທຸກ ຈົ່ງພົ້ນຈາກທຸກ ທັງປວງດ້ວຍເຖີດ. ສາທຸ ສາທຸ. ນັ່ງພໍປະມານ ເອົານັ່ງນີ້ປະມານຈັກນາທີ? ປະມານ 10 ປະມານ 10 ປາຍນາທີແຫຼະ ປະມານ 11 12 ແຫຼະ. ມີຜູ້ໃດນັ່ງແລ້ວ ນັ່ງແລ້ວງ່ວງນອນໄປນຳ ຄືຊິຫຼັບ ມີບໍ່? ຖ້າເຮົານັ່ງບ່ອນນອນນີ້ ມັນອາດຈະຫຼັບເລີຍ ນັ່ງບ່ອນນອນ. ຖ້ານັ່ງບ່ອນອື່ນ ບ່ອນທີ່ບໍ່ ບ່ອນນອນນະ ມັນຈະບໍ່ຫຼັບ ເພາະວ່າບ່ອນນອນຫັ້ນ ມັນເປັນນິໄສເກົ່າຂອງເຮົາ. ນິໄສຄືໝາຍເຖິງວ່າສິ່ງທີ່ເຮົາສະສົມຫັ້ນນະ ສິ່ງທີ່ເຮົາຄິດ ສິ່ງທີ່ເຮົາເວົ້າ ສິ່ງທີ່ເຮົາກະທຳຕາມທີ່ເຮົາມັກນະ ຊ້ຳໆ ຊ້ຳໆ. ໜຶ່ງຄືບ່ອນນອນ ບ່ອນນອນ. ສອງນີ້ ຂອງກິນແຊບໆ ສຽງມ່ວນໆ ພາບງາມໆນີ້ ມັນເຫັນລະ ມັນມີອາລົມເລີຍຊີ້ນະ. ສົມມຸດວ່າບ່ອນນອນເນາະ ນັ່ງໄປຊື່ໆ ຢາກນອນເລີຍ. ເຖິງວ່າຊິນັ່ງກໍນັ່ງບໍ່ດົນດອກ ນັ່ງກໍງ່ວງແລ້ວກໍຫຼັບ. ນອນແຕ່ນັ່ງບ່ອນອື່ນນີ້ ມັນກໍບໍ່ງ່ວງ. ທີ່ເຮົາງ່ວງ ໄອ້ຄວາມງ່ວງມັນກໍເປັນນິໄສເກົ່າຫັ້ນແຫຼະ ຄວາມງ່ວງເດ້. ມັນກໍເປັນລັກສະນະອາການຢ່າງໜຶ່ງ ທີ່ເຮົາສະສົມມັນຊ້ຳໆ ຊ້ຳໆ. ບາງຄົນກໍງ່ວງ ແຕ່ວ່າບາງຄົນນີ້ບໍ່ງ່ວງເລີຍກໍມີເດ້. ບາງຄົນບໍ່ງ່ວງເລີຍກໍມີ. ງ່ວງກໍສ່ວນໜ້ອຍທີ່ວ່າງ່ວງນະ. ຄົນທີ່ບໍ່ງ່ວງ ພວກເຂົາເສບອາລົມໃໝ່ໆນະ ເສບອາລົມອື່ນນະ. ເວລາເຮົາກິນແຊບ ເຮົາກໍບໍ່ງ່ວງ. ເວລາເຮົາເບິ່ງມ່ວນ ເຮົາກໍບໍ່ງ່ວງ. ໝົດອາລົມໂຕໜຶ່ງ ມັນກໍປ່ຽນອາລົມໂຕນີ້, ໝົດໂຕໜຶ່ງ ມັນກໍປ່ຽນໃໝ່ ປ່ຽນໃໝ່. ອາການງ່ວງມັນກໍເປັນອາການຢ່າງໜຶ່ງ ເອີ້ນວ່າຄວາມຮູ້ສຶກ ທີ່ເກີດມາຈາກການກະທຳຂອງເຮົານະ ຊ້ຳໆ ຄວາມຮູ້ສຶກແບບນີ້ ມີລັກສະນະທີ່ມັນຊຶມເຂົ້າໄປ ຊຶມເຂົ້າໄປ ແລ້ວກໍຫຼັບ ເປັນອາການຢ່າງໜຶ່ງ ຄວາມງ່ວງກໍໄດ້. ຖ້າສັງເກດເບິ່ງດີໆນີ້ ມັນຈະເປັນແນວນັ້ນ. ມັນກໍເປັນນິໄສເກົ່າຫັ້ນແຫຼະ ຄວາມງ່ວງກໍໄດ້. ແຊບ ມັນກໍເປັນນິໄສເກົ່າແມ່ນບໍ່? ເພາະເຮົາເຄີຍກິນມາກ່ອນ ເຮົາຈຳພາບຕົວນັ້ນ ເປັນເກືອບໍ ເຄັມບໍ ນີ້ເຮົາຈຳເອົາ ມັນກໍເປັນນິໄສເກົ່າທັງໝົດ ຄືສິ່ງທີ່ເຮົາສະສົມມາໃນອະດີດ ເປັນແບບໃດກໍຈຳເອົາຕົວນັ້ນມາ ແລ້ວມາໃຊ້. ເຮົານັ່ງສະມາທິ ເບິ່ງລົມຫາຍໃຈ ກໍເພື່ອວ່າຈະເຫັນນິໄສຂອງຕົວເອງຫັ້ນແຫຼະ. ແລ້ວນິໄສຂອງເຮົາມັນມີຫຍັງແດ່? ນິໄສມັກແບບນີ້ບໍ? ນິໄສມັກນອນບໍ? ນິໄສມັກຟັງສຽງມ່ວນໆ? ນິໄສມັກເບິ່ງໜັງເບິ່ງເພງບໍ? ເບິ່ງໜັງຟັງເພງບໍ? ອັນນີ້ເປັນນິໄສຂອງເຮົາ. ເຮົານັ່ງນີ້ ເຮົາຈະເຫັນນິໄສຂອງຕົວເອງເດ້. ເຮົານັ່ງນີ້ ເຮົານັ່ງນີ້ຈະເຫັນນິໄສຂອງຕົວເອງ. ຈຸດປະສົງຂອງການທີ່ເຮົານັ່ງນີ້ ສັງເກດເບິ່ງລົມຫາຍໃຈມາ ມັນກໍຈະຮູ້ຈັກລົມ ຮູ້ຈັກຕົວເອງແຫຼະ ນິໄສຂອງຕົວເອງນະ ມັນລວມທັງໝົດເລີຍ. ຄວາມຮູ້ສຶກແບບນີ້ ເຄີຍມັກແບບນີ້ ຊັງແບບນີ້ ຄວາມງ່ວງເປັນແບບນີ້ ຄວາມໂກດເປັນແບບນີ້ນະ ຄວາມໂລບເປັນແບບນີ້ ຄວາມບໍ່ພໍໃຈເປັນແບບນີ້ ຄວາມພໍໃຈແບບນີ້ ນີ້ເອີ້ນວ່າເຮົາແຍກຄວາມຮູ້ສຶກ ແຍກຈິດໃຈ ແຍກອາລົມອອກ. ເຮົາມາໃຈແຍກນະ ຄືເວລາເຂົາມ້າງລົດແມ່ນບໍ່? ລົດນີ້ ລົດຈັກນີ້ ເຂົາກໍມ້າງແຍກ ໂຕນີ້ເປັນໂຄງລໍ້ ໂຕນີ້ເປັນພວງມາໄລ ໂຕນີ້ເປັນເຄື່ອງໃນມັນແຫຼະ ເປັນທໍ່ ເປັນຫຍັງ ເປັນນ້ຳມັນ ແຍກອອກມາ. ເຮົາມານັ່ງສະມາທິ ເບິ່ງລົມຫາຍໃຈ ກໍຄືມາເບິ່ງນິໄສຂອງຕົວເອງ ມາແຍກອາລົມຂອງຕົວເອງ ວ່າຕົວເຮົານະມັນມີຫຍັງແດ່ ນອກຈາກວ່າມັນມີຕາ ຫູ ດັງ ลิ้ນ ກາຍ ມັນກໍຍັງມີໃຈອີກ. ຮ່າງກາຍນີ້ມີອາການ 32 ມີໜັງ ມີຂົນ ມີເລັບ ມີຜົມ ມີແຂ້ວ ມີຟັນ ມີນ້ຳເລືອດນ້ຳໜອງຫັ້ນແຫຼະ ນີ້ແຍກມາແບບນີ້. ແຕ່ຈິດໃຈນີ້ມັນຫຼາຍກວ່ານັ້ນເດ້ ມັນຫຼາຍກວ່າຮ່າງກາຍນີ້. ຮ່າງກາຍນີ້ແຍກອອກມານີ້ບໍ່ຫຼາຍ ແຕ່ຈິດໃຈນີ້ຄວາມຮູ້ສຶກມັນຫຼາຍ. ດຽວມັກອັນນີ້ ດຽວມັກອັນນັ້ນ ດຽວຄິດໄປຄິດມາ ດຽວໂລບ ດຽວໂກດ ດຽວໂມໂຫນະ ດຽວພໍໃຈ ດຽວບໍ່ພໍໃຈ ດຽວຂຶ້ນ ດຽວລົງຫັ້ນນະ ດຽວງ່ວງ ບາງທີກໍໄດ້ ດຽວເສົ້າ ດຽວຜິດຫວັງ ດຽວສົມຫວັງ ມັນຫຼາຍອາລົມ ແຍກອາລົມອອກ. ເຮົາມານັ່ງນີ້ ເຮົາມາສັງເກດເບິ່ງ ແລ້ວກໍ ໂອ້ ຕົວເຮົາເປັນແບບນີ້ເນາະ ຕົວເຮົາເປັນຄົນມັກແບບນີ້ ເປັນຄົນມັກນອນບໍ ເປັນຄົນບໍ່ມັກນອນບໍ ນີ້ ສັງເກດເບິ່ງນິໄສຕົວເອງ. ການນັ່ງສະມາທິຄືເບິ່ງຕົວເອງຫັ້ນແຫຼະ. ຖ້າວ່າເຮົາເຂົ້າໃຈຕົວເອງໄດ້ແລ້ວນີ້ ເຮົາຈະຢູ່ແບບບໍ່ຕົກເປັນທາດຂອງມັນນະ. ເວລາຄວາມງ່ວງເກີດຂຶ້ນນີ້ ເຮົາກໍສາມາດຄວບຄຸມມັນໄດ້ຊີ້ນະ ຄືເຮົາຊິບໍ່ທຸກກັບມັນນະ. ເວລາທີ່ເຮົາບໍ່ຮູ້ຈັກຕົວເອງນີ້ ມັນເກີດຂຶ້ນນີ້ ສົມມຸດວ່າຄວາມງ່ວງ ຄວາມພໍໃຈ ຄວາມໂກດຫັ້ນນະ ຫຼືວ່າຄວາມໂລບນະ ເກີດຂຶ້ນນີ້ ເຮົາບັງຄັບມັນບໍ່ໄດ້ ຖືກມັນດຶງໄປ. ເວລາທີ່ຖືກມັນດຶງໄປນີ້ ຜົນທີ່ຕາມມາຄືຄວາມທຸກ. ສົມມຸດເຮົາໂມໂຫນີ້ ເຮົາບໍ່ທັນຄວາມໂມໂຫ ບໍ່ຈັກຄວາມໂມໂຫເນາະ ຜົນປາກົດມາລືມຕາລະ ເຮົາໄປທຳລາຍເຂົາແລ້ວນີ້ ແມ່ນບໍ່? ເພາະວ່າເຮົາບໍ່ຮູ້ຈັກນິໄສຂອງຕົວເອງ. ບັດນີ້ຖ້າເຮົາຮູ້ຈັກນິໄສຂອງຕົວເອງແລ້ວ ຮຽນຮູ້ໄປເຂົ້າໃຈແລ້ວ ມັນກໍຈະຢູ່ເໜືອອາລົມຫັ້ນນະ ຢູ່ເໜືອຄວາມຮູ້ສຶກຂອງຕົວເອງ ເປັນຜູ້ທີ່ບໍ່ໄປຕາມອາລົມນະ. ອາລົມທີ່ເກີດຂຶ້ນ ເຊັ່ນວ່າ ຄວາມໂລບ ຄວາມຮັກ ຄວາມຊັງ ຄວາມຜິດຫວັງ ຄວາມສົມຫວັງ ຄວາມບໍ່ໄດ້ດັ່ງໃຈນະ ມັນຈະບໍ່ໄປຕາມອາລົມໂຕນີ້. ມັນຢູ່ເໜືອອາລົມ ມັນກໍເລີຍບໍ່ທຸກທາງໃຈເດ້. ທາງໃຈມັນຕ້ອງເໜືອອາລົມ ມັນຈຶ່ງບໍ່ທຸກ. ຖ້າວ່າເຮົາຍັງຢູ່ເໜືອອາລົມບໍ່ໄດ້ນີ້ ເຮົາກໍຍັງຕ້ອງທຸກຢູ່. ອາລົມທີ່ເຮົາເຈີນີ້ ມີຄວາມງ່ວງເປັນຕົ້ນຫັ້ນແຫຼະ ຄວາມງ່ວງ ຄວາມຊຶມເສົ້າບໍ ຄວາມທໍ້ແທ້ ຄວາມຜິດຫວັງ ຄວາມບໍ່ໄດ້ດັ່ງໃຈນີ້ ມັນມີອາລົມດ້ານລົບ ຫຼືອາລົມດ້ານບວກ. ດຽວບວກ ດຽວລົບ ດຽວບວກ ດຽວລົບ ໃນມື້ໜຶ່ງນະ ມັນກໍຂຶ້ນລົງ ຂຶ້ນລົງແບບນີ້. ສຶກສາເຫັນໂຕເອງນີ້ ເຮົາຈະຢູ່ເໜືອມັນ ເມື່ອຢູ່ເໜືອມັນໄດ້ ເຮົາຈະຢູ່ແບບບໍ່ທຸກຫັ້ນນະ ຢູ່ແບບສະບາຍຫັ້ນນະ ຢູ່ສະບາຍ ຄືພະຫັ້ນບໍ ພະເພິ່ນຢູ່ສະບາຍເດ້ ຢູ່ຜູ້ດຽວ ຢູ່ປ່າກໍຢູ່ສະບາຍ ບໍ່ໄດ້ສົນນຳອາລົມທີ່ມັນຂຶ້ນລົງ. ເພິ່ນນັ່ງຜູ້ດຽວແລ້ວກໍດັບອາລົມຂອງຕົວເອງຫັ້ນແຫຼະ. ອາລົມນີ້ເປັນທຸກ. ບາງເທື່ອກໍດີໃຈ ບາງເທື່ອກໍເສຍໃຈ ບາງເທື່ອກໍສົມຫວັງ ບາງເທື່ອກໍຜິດຫວັງ ບາງທີກໍໄດ້ຕາມປາດຖະໜາ ບາງທີກໍບໍ່ໄດ້ຕາມປາດຖະໜາ ບາງທີກໍນ້ອຍໃຈ ບາງທີກໍຫຼາຍໆເລື່ອງຫັ້ນແຫຼະ. ມັນຈະເປັນແບບນີ້ ຖ້າຮູ້ຈັກຕົວເອງນີ້ ມັນຈະມີແຕ່ອາລົມດຽວຫັ້ນນະ ຄືອາລົມທີ່ບໍ່ມີອາລົມ ອາລົມທີ່ບໍ່ມີອາລົມ ອາລົມທີ່ເໜືອອາລົມ ອາລົມທີ່ບໍ່ມີອາລົມ ອາລົມທີ່ບໍ່ຍຶດຫັ້ນນະ. ອາລົມເກີດຂຶ້ນກໍຮູ້ ແລ້ວກໍວາງ ຮູ້ແລ້ວກໍວາງ ຮູ້ແລ້ວກໍວາງ ແບບນີ້. ອັນນີ້ເປັນຈຸດປະສົງຂອງການທີ່ເຮົາມານັ່ງສະຫງົບເບິ່ງລົມຫາຍໃຈຂອງຕົວເອງນະ ຫາຍໃຈເຂົ້າຫາຍໃຈອອກນີ້ ເປັນເບື້ອງຕົ້ນ ເພື່ອທີ່ຈະຮຽນຮູ້ຕົວເອງ ຮຽນຮູ້ນິໄສຂອງຕົວເອງ ຮຽນຮູ້ຕົວເອງໝົດຫັ້ນແຫຼະ ທັງໝົດແຫຼະ ທັງຄວາມຮູ້ສຶກ ທັງຄວາມຄິດ ແມ່ນບໍ່ ທັງຮ່າງກາຍ ແລ້ວກໍເຮົາກໍຈະບໍ່ທຸກ ກໍຈະບໍ່ເຈີບັນຫານະ ເຮົາຈະເຫັນທາງອອກ ເປັນແບບນີ້. ເຮົາເຂົ້າໃຈໄດ້ແລ້ວ ເລື່ອງຕົວເອງນີ້ເຂົ້າໃຈໝົດແລ້ວ ມັນກໍຢູ່ແບບບໍ່ທຸກຫັ້ນແຫຼະ. ອັນນີ້ຈຸດປະສົງ ຈຸດປະສົງທີ່ເຮົານັ່ງສະມາທິນະ ມັນນີ້ ມີລົມພັດນຳມື້ນີ້ເນາະ ມາມື້ນີ້ ຢູ່ໃນສັງຄົມມັນກໍເປັນແບບນັ້ນ ມັນກໍເຈີເລື່ອງລາວ. ເພາະວ່າຢູ່ແຕ່ກີ້ ຜູ້ໃຫຍ່ກໍຕີຜູ້ນ້ອຍ ມັນເປັນທຳມະດາ ສັດໃຫຍ່ກິນສັດນ້ອຍ. ຮຽນກໍຖືກບຽດບຽນແຫຼະ ຜູ້ໃຫຍ່ກວ່າກໍຕີຜູ້ນ້ອຍ ທຳງານກໍຜູ້ໃຫຍ່ກໍສັ່ງງານຜູ້ນ້ອຍ. ເມື່ອເຮົາກຳລັງອ່ອນແອເທື່ອໃດນີ້ ຜູ້ໃຫຍ່ເຂົາກໍບັງຄັບເຮົາ. ອັນນີ້ເປັນທຳມະດາ ແມ້ແຕ່ສັດຄືກັນ ສັດໃຫຍ່ກໍຕ້ອງກິນສັດນ້ອຍ. ງູຍັງກິນກັນນະ ງູໃຫຍ່ກໍຕ້ອງກິນງູນ້ອຍ ປາໃຫຍ່ກໍຕ້ອງກິນປານ້ອຍນະ. ອັນນີ້ເປັນສັດຈະທຳຂອງໂລກ. ສັດຈະທຳຂອງໂລກກໍຄືມັນມີການທຳລາຍກັນຫັ້ນນະ ບຽດບຽນກັນເປັນທຳມະດາ. ຖ້າເຮົາຢາກພົ້ນຈາກໂລກ ບໍ່ຢາກເຈີເລື່ອງລາວບຽດບຽນ ເລື່ອງການລົບລາຂ້າຟັນ ເລື່ອງການຜິດຖຽງກັນ ໃຫ້ມາບວດ. ບວດກໍເພື່ອໜີອອກຈາກໂລກຫັ້ນແຫຼະ ວຸ່ນວາຍເລື່ອງພວກນີ້ ເຮົາກໍໜີມາຢູ່ປ່າຜູ້ດຽວ. ນີ້ເປັນທາງອອກ ມາບວດ. ແລ້ວວັນນີ້ຕຽມຕົວກາບພະແລ້ວກໍເມືອ. ໂຊກດີ.